ສະບາຍດີທຸກຄົນ, ມື້ນີ້ບ່າວພອນຈະພາທຸກຄົນໄປສວນອີກບ່ອນໜຶ່ງເນາະ. ເຊິ່ງມື້ນີ້ບ່າວພອນຈະເອົາຕົ້ນໄມ້ໄປປູກ. ຕອນນີ້ມາຮອດທ່າບັກແລ້ວເນາະທຸກຄົນເນາະ, ກຳລັງຂຶ້ນພູຂ້າມນ້ຳງື່ມ. ຈາກທ່າບັກມາສວນນີ້ກໍປະມານ 5 ຫຼັກເນາະທຸກຄົນເນາະ, ເປັນທາງແບບນີ້ເລີຍ. ເຊິ່ງໂຕທີ່ເປັນທາງດີຫັ້ນ ບ່າວພອນບໍ່ໄດ້ຖ່າຍເນາະ, ມີແຕ່ຕອນກັບພຸ້ນ ບ່າວພອນຈຶ່ງຖ່າຍ. ທາງກໍປະມານນີ້ແຫຼະ. ເຊິ່ງຄລິບມັນຍາວເດ້ທຸກຄົນ, ບ່າວພອນຈະເຮັດໄວໆເລີຍເນາະ, ມັນຈຶ່ງໄດ້ເຫັນວິວຫຼາຍໆ. ທາງກໍຍາກຢູ່ຊ່ວງນີ້, ຊ່ວງຝົນນີ້ມັນກໍເປັນບາງບ່ອນ, ແຕ່ວ່າບ່ອນທີ່ເປັນດິນມະຂ້ອມນີ້ມັນກໍໄຄໜ້ອຍໜຶ່ງ, ມັນກໍບໍ່ຍາກປານໃດ. ວິວຕາມລຽບແຄມທາງມາສວນຈະປະມານນີ້, ມີຕົ້ນໄມ້ຫຼາຍໆຊະນິດເລີຍລະ. ເຊິ່ງບ່າວພອນກໍດົນໆໄດ້ມາເທື່ອໜຶ່ງເນາະ, ສວນໂຕນີ້ເນາະ. ມື້ໄດ້ຂົນຕົ້ນໄມ້ມາປູກ ໜ້າຈະປະມານສາມຖ້ຽວພຸ້ນແຫຼະ ຈຶ່ງຊິໝົດນະ. ເອົາຕົ້ນໄມ້ກິມຊຸງ ແລ້ວກໍໜໍ່ລ້ຽງນ້ອງເນາະ ເອົາມາປູກ ກໍປະມານຢູ່ 50-60 ນີ້ແຫຼະ. ນີ້ກໍມາຮອດແຖວປ່າໄມ້ບິກເນາະທຸກຄົນເນາະ. ເຊິ່ງຕົ້ນບິກແຖວນີ້ເຂົາເຈົ້າຈະຕັດອອກໝົດລະ, ເຫຼືອແຕ່ຕ່ຳໆແບບນີ້ແຫຼະ. ນີ້ເຮົາກໍໃກ້ຈະຮອດສວນແລ້ວເນາະທຸກຄົນ. ເຊິ່ງໄລຍະທາງມາສວນນີ້ລວມໆກັນແລ້ວປະມານ 25 ຫຼັກນີ້ແຫຼະ. ບ່າວພອນໄດ້ໃຊ້ລົດເປັນລົດລໍ້ເນາະ, ເຊິ່ງບ່າວພອນກໍບໍ່ທັນມີລົດໃຫຍ່ເນາະທຸກຄົນເນາະ, ກໍໄດ້ໃຊ້ລົດລໍ້ນີ້ແກ້ໄຂໄປກ່ອນ ພໍໄດ້ໃຊ້ຫັ້ນແຫຼະທຸກຄົນ. ເຊິ່ງລໍ້ໂຕນີ້ນີ້ກໍດົນແລ້ວເດ້ 5-6 ປີແລ້ວ 6-7 ປີແລ້ວ ບ່າວພອນໃຊ້ນີ້ເນາະ, ແຕ່ມັນກໍບໍ່ມີບັນຫາຫຍັງ. ເຊິ່ງເຫດການບໍ່ຄາດຄິດເນາະທຸກຄົນ, ກຳລັງຈະເອົາເບ້ຍໄມ້ລົງ ມາເຫັນງູເຫົ່ານະ. ເຊິ່ງຄັ້ງແລກເລີຍເນາະ ໃນຊີວິດຂອງບ່າວພອນເລີຍ ທີ່ວ່າເຫັນງູແບບນີ້ເນາະ. ເຫັນແຕ່ຕອນເພິ່ນຂ້າແລ້ວຫັ້ນເຫັນຢູ່, ແຕ່ວ່າເຫັນເປັນໂຕເປັນໆແບບນີ້ນະ ບໍ່ເຄີຍເຫັນຈັກເທື່ອ. ມາເຫັນນີ້ກໍຕົກໃຈເລີຍເນາະ ຢ້ານນະ. ມັນກໍບໍ່ຍາວປານໃດເນາະ ເປັນງູເຫົ່າ. ແລ້ວບັດນີ້ບ່າວພອນກໍມາເອົາຕົ້ນໄມ້ລົງ ເອົາປະໄວ້ນີ້ກ່ອນປະມານທິດສອງທິດພຸ້ນແຫຼະ ຈຶ່ງຈະໄດ້ປູກເນາະທຸກຄົນ. ເພາະວ່າຊ່ວງນີ້ແຫ້ງແລ້ງຫຼາຍ ຝົນບໍ່ຄ່ອຍຕົກເລີຍ. ປະໄວ້ນີ້ ຖ້າເອົາໂຄນມາອີກປະມານສອງລົດນີ້ແຫຼະ ຫຼືວ່າກໍຈະເອົາມາອີກລົດດຽວກໍຢ່າລະ ເພາະໄລຍະທາງກໍໄກເຕີບເດ້. ສ່ວນຫຼາຍແລ້ວບ່າວພອນໃຊ້ແຕ່ລົດໂຕນີ້ແຫຼະ ໃຊ້ແກ່ເຄື່ອງແກ່ຫຍັງ ພໍໄດ້ໃຊ້ນຳຫັ້ນແຫຼະ. ໜັກເອົາເບົາສູ້ນະ ລົດຄັນນີ້ນະ. ບ່າວພອນເອົາມານີ້ຈະມີສາມແນວເນາະ ໄມ້ໄຜ່ຈີນສອງແນວ ໄຜ່ຈີນກິມຊຸງ ແລ້ວກັບໂຕໜຶ່ງຈັກບໍ່ຮູ້ ເປັນໄຜ່ອ່ອນໆນະ ໂຕໜຶ່ງນະ ບ່າວພອນກໍບໍ່ຮູ້ຊື່ເນາະ ເອົາມາປູກໄວ້. ບັດນັ້ນບ່າວພອນກໍຈະມາເອົາກົບໄປປ່ອຍເນາະທຸກຄົນ. ເຊິ່ງແກັດນີ້ເປັນແກັດກົບເດີທຸກຄົນ ບໍ່ແມ່ນໄກ່. ເຊິ່ງໂຕກົບນີ້ບ່າວພອນເອົາເມືອປະສົມເນາະ ບ່າວພອນປະສົມກໍໄດ້ຫຼາຍເຕີບ ຫຼາຍເຕີບພັນເລີຍນະ. ໂຕມັນກໍໃຫຍ່ຢູ່ ເຮົາເບິ່ງຢູ່ໃນກ້ອງນີ້ຄືວ່ານ້ອຍ ເອົາມານີ້ກໍປະມານຢູ່ 40-50 ໂຕເນາະ. ເອົາມາປ່ອຍໄວ້ຢູ່ຕາມທຳມະຊາດນີ້ກ່ອນ. ຕອນກີ້ຫັ້ນແມ່ນຕົງງູເນາະ ຢູ່ໃນສວນນີ້ແຫຼະ ຢູ່ໃນສວນກົບນີ້ເລີຍ. ດີແຕ່ວ່າໄປເຫັນກ່ອນ. ນີ້ບັນຍາກາດບ່ອນທີ່ວ່າມັນຢູ່ເນາະ ໂຕກົບຢູ່ ຈະປະມານນີ້ເລີຍ ຢູ່ຕາມອ່າງນ້ຳນີ້ ແລ້ວກໍຢູ່ ຕາມພື້ນໃບໄມ້ນີ້ແຫຼະ ມັນຢູ່ນັ້ນເດ້ ໄປມາໄປມາຢູ່ນີ້. ແລ້ວກໍມີແມງເມົ້າກາງຄືນເນາະ ແມງເມົ້າແມງໄມ້ນີ້ ມັນຈະມາຕອມດອກໄຟເນາະ ເຊິ່ງແຕ່ດອກໄຟໃຫ້ມັນກໍກວ້າງເຕີບຢູ່. ຕົວງູນີ້ມາເຂົ້ານີ້ຫຼາຍລະ ຂະໜາດຮົ້ວສູງເຕີບນີ້ມັນຍັງມາເຂົ້າໄດ້ ເປັນຕາໜ່າງຢາຄັກແນ່. ໄດ້ຂ້າຫຼາຍເຕີບໂຕແລ້ວຢູ່ນີ້. ນີ້ມັນຈະມາຢູ່ຕາມຮູນີ້. ຈາກນັ້ນບ່າວພົນກໍຈະມາເອົາຕົ້ນກ້ວຍທຸກຄົນ ເອົາຕົ້ນກ້ວຍມາບົດໃຫ້ເປັດໃຫ້ໄກ່ ເຊິ່ງວ່າບ່າວພົນແໜໝົດເນາະ ຊ່ວງນີ້ແໜກໍໝົດ ຫຍ້າກໍເລີ່ມໝົດລະ ໄດ້ມາເອົາກົກກ້ວຍ. ກົກກ້ວຍກໍບໍ່ຄ່ອຍເປັນໝາກປານໃດ ມັນຖີ່ກັນໂພດ ແລ້ວມັນຮົ່ມລະຊ່ວງນີ້ ຕົ້ນໄມ້ຂຶ້ນຫຼາຍ. ຕົ້ນກໍໃຫຍ່ໆເລີຍທຸກຄົນ ສູງອີກ ມັນຮົ່ມຫຼາຍແລ້ວມັນສູງ. ມັນກໍຈະເນົ່າເດ້ນະ ຈັກມັນເປັນຫຍັງລະ. ຕົ້ນກ້ວຍມັນຢູ່ໃນຮົ່ມຫຼາຍເດ້ ແມ່ນ. ຊອກເອົານີ້ນະທຸກຄົນເນາະ ໄປເກືອເປັດເກືອໄກ່ ເພື່ອວ່າລົດຕົ້ນທຶນເຮົາກໍໄປຫຼາຍເຕີບແລ້ວແຫຼະ. ຖ້າວ່າລ້ຽງໝູນີ້ກໍຄັກ ເອົາຕົ້ນກ້ວຍນີ້ໄປຕົ້ມໃຫ້ມັນກິນ ຫອມດີສຸດແຫຼະ. ນີ້ເນາະທຸກຄົນເນາະ ມາເອົາຕົ້ນຕໍ່ໄປ. ບ່າວພົນກໍຈະບໍ່ໄດ້ເວົ້າຫຍັງຫຼາຍເນາະ ເພາະວ່າມັນເປັນຄລິບຍາວ ແລ້ວກໍເປັນຄລິບອັນດຽວ ມີແຕ່ວ່າເບິ່ງໄປ ເບິ່ງໄປນຳກັນນີ້ແຫຼະທຸກຄົນ. ເຊິ່ງບ່າວພົນກໍຫາກໍຮຽນເຮັດຄລິບນີ້ຊື່ໆນະເນາະ ບໍ່ທັນເກັ່ງ ບໍ່ທັນນັ້ນແຫຼະເນາະ ບໍ່ຄືມືອາຊີບ ຮຽນເຮັດໄປ ໃຜກ່ອນຢູ່ລາເນາະ. ຖ້າວ່າແມ່ນໃຜມັກ ກໍກົດໄລກົດແຊໃຫ້ບ່າວພົນແດ່ເນາະ ຕິດຕາມບ່າວພົນແດ່. ເຫັນເຂົາເຈົ້າມີລາຍໄດ້ ບ່າວພົນກໍຢາກມີລາຍໄດ້ຄືກັນ ເລີຍມາເຮັດ. ແຕ່ເຖິງວ່າບໍ່ຜ່ານກໍບໍ່ເປັນຫຍັງ ໄດ້ຖ່າຍໄດ້ເບິ່ງຢູ່ຕາມທຳມະຊາດນີ້ກໍມີຄວາມສຸກແລ້ວທຸກຄົນ. ຕົ້ນກ້ວຍກໍງາມໆຢູ່ນີ້ເລີຍ. ສວນນີ້ຊ່ວງ 2023 ເນາະ ບ່າວພົນໄດ້ມາຢູ່ນີ້ເນາະ ເນື່ອງຈາກວ່າສະພາບກໍຫຍຸ້ງຍາກເນາະ ຫຼາຍອັນຫຼາຍແນວເນາະ ໜຶ່ງມາທ່ຽວໄກເດ້ ແລ້ວກໍຫຼັກໆແມ່ນເສັ້ນທາງເນາະ ແຕ່ກີ້ທ່ຽວມາບໍ່ແມ່ນງ່າຍ ທາງຍາກ ເບື້ອງທາງຟາກງື່ມ ມາປະມານ 10 ປາຍ 20 ຫຼັກນີ້ ມັນຈະເປັນທາງຢາງທີ່ມັນເພໝົດແລ້ວເນາະທຸກຄົນ. ແລະ ດຽວນີ້ນີ້ໄດ້ເປັນທາງຄອນກຣີດຈົນສຸດແຄມງື່ມ ແລະ ອີກ 5 ຫຼັກເນາະ ໄດ້ຂີ່ທາງດິນແດງມາ ກໍຖືວ່າໃກ້ ແລ້ວກໍທາງກໍບໍ່ຍາກແຮງຫັ້ນນະທຸກຄົນ. ກໍຖືວ່າຍັງໄຄແດ່ ແຕ່ດົນໄປນີ້ ບ່າວພົນກໍອາດຈະມາຢູ່ພີ້ເນາະ ມາເຮັດສວນມັນຕົ້ນເດ້ ເພາະວ່າຕອນນັ້ນກໍເຄີຍເຮັດ ແຕ່ວ່າມັນບໍ່ໄດ້ຜົນປານໃດນະ ເປັນນຳເຮົານານໄດ້ເຮັດແດ່ ແລ້ວມັນເອົາຫຍ້າບໍ່ທັນ. ປົກກະຕິເຫັນເຂົາເຈົ້າປູກຫັ້ນຈະປະມານເດືອນ 3 ນີ້ເຂົາເຈົ້າກໍເລີ່ມລະ ເດືອນ 3 ນີ້ໄດ້ລົງແລ້ວບາງຄົນນະ ເດືອນ 3 ເດືອນ 4 ພໍດີງາມ. ແຕ່ນີ້ບ່າວພົນມາເຮັດເດືອນ 7 ພີ້ເນາະ ມັນເຮັດບໍ່ໄດ້ ຝົນຕົກລະ. ເທື່ອໜ້າກໍຍັງຊິແກ້ໄຂໃໝ່ເນາະ ຊິມາລ້ຽງປາລ້ຽງນັ້ນລອງເບິ່ງ ທາງກໍດີລະ. ກໍໄດ້ຫຼາຍເຕີບແລ້ວເນາະທຸກຄົນເນາະ. ຕ້ອງໄດ້ອົດທົນໜ້ອຍໜຶ່ງທຸກຄົນ ຂັບລົດຄັນນີ້ ເນື່ອງຈາກວ່າມັນກໍບໍ່ໄວເກີນໄປນະ ມັນບໍ່ໄວຫຼາຍ ທາງມັນກໍໄກເດ້ ໄດ້ຄ່ອຍເອົາໃຈ ຄ່ອຍໃຈເຢັນເນາະ ພໍໄດ້ໃຊ້. ບັດນີ້ເຮົາກໍພໍແລ້ວ ເຮົາກໍຊິໄດ້ກັບແລ້ວທຸກຄົນ. ບັນຍາກາດ ເສັ້ນທາງຕອນກັບ ປ່າບິກນີ້ເຂົາເຈົ້າກຳລັງປູກໄມ້ເດີທຸກຄົນ. ບັນຍາກາດແຄມທາງກໍປະມານນີ້ເລີຍແຫຼະ. ວິວງາມໆເລີຍ. ໄລຍະທາງຕົວນີ້ແມ່ນ 5 ຫຼັກທຸກຄົນ ກໍບໍ່ໄກ. ນີ້ຈະມາຮອດທາງຄອນກຣີດແລ້ວທຸກຄົນ ຂ້າມງື່ມມາແລ້ວ. ເຊິ່ງຕອນຂ້າມປາກບ່າວພົນບໍ່ໄດ້ຖ່າຍເນາະ. ທາງດີແບບນີ້ກໍບໍ່ໄດ້ລະແວງຫຍັງຫຼາຍເລີຍ ມີແຕ່ເລັ່ງຢ່າງດຽວເນາະ. ກໍຈະມີປະມານນີ້ເດີທຸກຄົນ ຄລິບບ່າວພົນ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວພົນເດີທຸກຄົນ. ເຊິ່ງບ່າວພົນກໍເປັນມືໃໝ່ເນາະ ບໍ່ທັນເກັ່ງຫັ້ນແຫຼະ ຊິວ່ານະ ຕັດຕໍ່ບໍ່ເປັນ.